ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ມາພົບພໍ້ກັບສາວນາງ. ອັນນີ້ກະບ່າວຕຽງລາວມາຢ້ຽມອີ່ຫຼ້າ ພໍ່ແມ່ພີ່ນ້ອງ ມາຢ້ຽມສາວນາງຫັ້ນແຫຼະເນາະ ນ້ອງນົງມາຢ້ຽມມາຢາມຢູ່ເຮືອນຢູ່ຊານ ເພິ່ນກະມາທາງພີ້ ເພິ່ນກະໄດ້ແວະເຂົ້າມາຢ້ຽມ ມາຢ້ຽມເອື້ອຍຕະຫຼອດ ຄັນວ່າມາທາງນີ້ແຫຼະ ຖືວ່າມາຢ້ຽມຢາມເອື້ອຍຕະຫຼອດ ພໍ່ແມ່ພີ່ນ້ອງ. ໄປເບິ່ງ ເພິ່ນກະວ່າຊິເມືອແລ້ວແຫຼະ. ສະບາຍດີເດີ ສະບາຍດີເດີ ເດີ ໂອ້ ໂດຍນະ ບ່າວເມກ ໂດຍ ໂດຍ ສະບາຍດີ. ມາແຕ່ໃສເດີນີ້? ນີ້ແຫຼະ ມາຫາແມ່ຕູ້ແກ້ວເພິ່ນນີ້ແຫຼະ. ເອົ້າ ມານັ່ງແມ. ເອົາ ນັ່ງເລີຍ ກ້ອງເລີຍ ຢືນເອົາຊິໄດ້. ນ້ອງເພິ່ນມາຢ້ຽມມາຢາມ ໂດຍ ເປັນໄງພໍ່? ມາແລ້ວກໍ ມາຢ້ຽມ ມາທາງພີ້ແລ້ວກໍມາແວະຫາເອື້ອຍຄູ່ບ້ານດອກ. ໂດຍ ຕອນມີໂອກາດຢູ່ໃກ້ບ້ານນະ ກໍເດີນທາງໄກມາ. ມີຫຍັງ ມີໝາກແຕງ ມີນົມໄດ້ ຄັນມາຫາຫຼານແຫຼະ ມີເບິດ. ອີ່ຫຼ້າ ອີ່ຫຼ້າເອົາຫຍັງຊະມາຝາກນະບ່າວ? ບໍ່ມີ ມີແຕ່ເອົານ້ຳໃຈດີເບາະ. ເປັນຫຍັງດອກ ດີໃຈແລ້ວນັ້ນລະ ເຫັນບ່າວມາ. ຢ້ານວ່າບ່າວລືມເບາະ. ແລະໄດ້ມາທາງນີ້ພີ່ນ້ອງເອີຍເນາະ ໄດ້ມາໂອກາດກໍມາພີ້ ກໍໄດ້ມາຢ້ຽມມາຢາມ ແວະຖາມຂ່າວຄາວ ຫັ້ນແຫຼະ. ມາຖາມນ້ອງໝວຍ ນ້ອງໝວຍກໍບໍ່ຢູ່ໃຊ່ໄໝ? ເອື້ອຍບໍ່ຢູ່ແລ້ວ ໄປແລ້ວ. ເພິ່ນໄປໃສພຸ້ນນະ? ໄປໄທ. ໄປໄທແລ້ວ. ໄປແລ້ວ ໄປແຕ່ເຫິງເລີຍ. ໄປແຕ່ດົນເຕີບແລ້ວ. ໂດຍ ແມ່ນ. ປ່ວງຄືອ້າຍນີ້ແຫຼະ ຢູ່ຄົນຢູ່ເຮືອນບໍ່ໄດ້ ຢູ່ເຮືອນມັນອອກຮ້ອນ. ນ້າບ່າວ ນ້າບ່າວພາເປັນກໍເປັນເລີຍ ຫຼານ. ປ່ວງຄືກັນ ໃຜກໍໄດ້ ແຕ່ຂ້ອຍກໍປ່ວງບໍ່ຄ່ອຍໄດ້. ເມຍທ້ອງຢູ່ ຍັງຢູ່ນຳເມຍຕິ ແມ່ນ ນັ້ນແຫຼະ. ປ່ວງຄືກັນ. ບ່າວເມກກໍຂຶ້ນມາແຕ່ເຫິງແລ້ວເບາະ? ບໍ່ທັນຮອດເດືອນ. 10 ປາຍມື້ ຊ່ວງເຮົາໄປແຫ່ນັ້ນເດ້ ໄປແຫ່ໄຕປິດົກ. ເອີ ເຫັນຄລິບເພິ່ນລົງເນາະ ໂອ້ຍ ວ່າ ໂອ້ຍ ຢາກໄປເດ້. ນັ້ນແຫຼະ ເຮົາກໍຂຶ້ນມາ ປ່ຽນໄປປ່ຽນມາຫັ້ນແຫຼະ ສັບໄປສັບມາ ເພາະວ່າຢູ່ພີ້ກໍເຊົ່າຫ້ອງໄວ້ຫັ້ນນະ ຢ້ານໃຍແມງມຸມເກາະເບິດ. ແຕ່ຊ່ວງນັ້ນກໍເຮັດເຮືອນແດ່ ຢູ່ພຸ້ນກໍກຳລັງເຮັດເຮືອນຊານ ແລ່ນໄປແລ່ນມາ. ເປັນໄດ ກົກກະເພາະກະເພຄືງາມແທ້ເນາະ ເຫັນ ງາມບໍ່? ງາມຢູ່ບໍ່? ຫາກເຫັນຢູ່ ເຫັນໃນກ້ອງເນາະລະ. ກະຈັ່ງວ່າເຮົາບັດ ກະເຮົາກໍບໍ່ຈັກຫັ້ນນະ ບໍ່ຈັກວ່າກາເຟບໍ່ໄດ້ ຄືສົມມຸດວ່າເຂົ້າເຮົານີ້ເຮົາຈັກເນາະ ເຂົ້າເຮົາຈັກວ່າເຮົາຢູ່ກັບນາຕະຫຼອດແຫຼະ ເຮົາຮູ້ ເຮົາຮູ້ວ່າມັນງາມມັນຂີ້ຮ້າຍນະ. ແຕ່ວ່າສຳລັບນີ້ກະເບິ່ງໃນຕາເປົ່າກະງາມຢູ່ ແຕ່ເຮົາກໍບໍ່ຮູ້ວ່າສຳລັບມືອາຊີບປູກກາເຟຢູ່ພຸ້ນນະ ເພິ່ນຊິວ່າງາມບໍ່ ສຸດບໍ່ ສ່ຳໃດຫັ້ນນະ. ປະມານນັ້ນ ແຕ່ສຳລັບສ່ວນຕົວເຮົາກໍວ່າທຳມະດາຢູ່. ຂອງເຮົາບໍ່ເຄີຍປູກ ເນາະ ບໍ່ເຄີຍເດ້ ບໍ່ຈັກໄດ້ວ່າມັນງາມສຸດໆນີ້ສ່ຳໃດ. ແລ້ວສ່ຳນີ້ນີ້ມັນງາມຫຼືບໍ່ ສຳລັບສາຍຕາເພິ່ນຜູ້ເຄີຍປູກເດ້. ເຮົາກໍບໍ່ຈັກ ແຕ່ວ່າກະຟັງເບິ່ງພຸ້ນແຫຼະ ຕອນມັນໃຫຍ່ໆກວ່ານີ້ພຸ້ນ ຍັງນ້ອຍ ມັນທັນໄດ້ສັກປານໃດນະ ນ້ອຍ. ເຫັນເອື້ອຍເຫັນຢູ່ ກໍຍັງເປັນອັນນັ້ນ ໄດ້ຮອດປີແລ້ວບໍ່? ບໍ່ນະ 3 ເດືອນປາຍ. ຫາກໍໄດ້ 3 ເດືອນໜຶ່ງ ຖ້າເບິ່ງປະມານປີປາຍເນາະ. 2 ປີ 2 ປີພຸ້ນແຫຼະ. ເອີ ປີ 2 ປີ ປະມານຈັກປີຈັ່ງເຂົາເກັບ? 3 ປີ ບໍ່? ແມ່ນ. ເພາະວ່າເອື້ອຍກໍບໍ່ເຄີຍເຫັນຈັກເທື່ອ. 3 ປີກໍເລີ່ມໄດ້ເກັບແລ້ວ. ແລ້ວແຕ່ເຮົາຄົວໄດ້ຄົວບໍ່ໄດ້. ຄົວໄດ້ກະໃຫຍ່ໄວ. ກໍໄດ້ເກັບໄວ. ຄ່ຳນ້ອງເພິ່ນຊິໄປພຸ້ນບໍ່ປະ? ເພິ່ນຊິໄປກັນນະ. ໂດຍ ໄປຢ້ຽມຢາມເພິ່ນຈັກໜ້ອຍ. ຈະມີໃຜຢູ່ເຮືອນແດ່ບໍ່? ເຖົ້າເຄືອງ. ເຮືອນຢູ່. ນ້ອງ ເປັນຈັ່ງໃດ ປັດຈຸບັນນີ້ຄືວ່າເຫັນມໍລະສຸມແທ້ວ່ານະ ເປັນຈັ່ງໃດທາງຊ່ອງ? ຄືກັນກັບພາຍຸເຂົ້ານີ້ແຫຼະ ຕົກນ້ຳຖ້ວມເບິດ ຖະຫຼົ່ມແບບດຽວກັນນີ້ແຫຼະ. ໂພດໂພເນາະ. ເປັນຫຍັງຢ່າ ມໍລະສຸມຢູ່ ແຕ່ວ່າບໍ່ໄດ້ເດີນທາງໄກປານໃດຊ່ວງນີ້. ເຮົາເດີນທາງມັນ ກະເປົາແຫ້ງເລີຍ ເນາະ ມັນບໍ່ມີລາຍໄດ້ເຂົ້າ ມັນກໍຄືວ່າແຫຼະ. ຢູ່ແຕ່ບ້ານ ວົນໄປວຽນມານຳນີ້ແຫຼະ. ຄັນກະເປົານະບ່າວຍັງແຫ້ງກໍເຊີນແຕ່ຫາເນາະລະ. ທັງອ້າຍເພິ່ນແຫ້ງ ທັງເຮົາປ່ຽວພຸ້ນແຫຼະ. ນະບ່າວແຫ້ງ ເຮົາຈັກຊິສ່ຳໃດແລ້ວ ເນາະ. ນ້ອງນຸ່ງລຸງກໍມີ. ສາທຸ ສາທຸ. ຢ້ານແຕ່ຕົກນ້ຳນີ້ແຫຼະຫຼາຍກວ່າ ຊຸມນີ້ແຫຼະ. ພີ່ນ້ອງເອີຍ ຊີວິດມັນຕ້ອງຜ່ານໄປເບິດເນາະ ແມ່ນ ອຸປະສັກ ຢ່າແນວໃດກໍສູ້ໆໄປແຫຼະນ້ອງເອີຍ. ກໍຄືວ່າເຫັນທາງອ້າຍລີເພິ່ນຄືວ່າໄດ້ກັບຄືນມາແລ້ວບໍ່? ໄດ້ມາຊ່ອງໜຶ່ງ ຊ່ອງໃຫຍ່ເພິ່ນ ຊ່ອງຫຼັກ. ມັນກໍໄດ້ ມັນບໍ່ເປັນຫຍັງ ກໍຮອດ 3 ເດືອນກຳນົດ ມັນກຳນົດໄວ້ນະ. ຄືມັນລະງັບໄວ້ແມ່ນບໍ່ລະ? ຊ່ອງນະໃຊ້ງານໄດ້ປົກກະຕິ ແຕ່ມັນບໍ່ເອົາໂຄສະນາລົງໃຫ້ຊື່. ໂອ້ຍ ມັນເງິນບໍ່ຂຶ້ນເນາະ. ມັນລະງັບ ມັນລະງັບແບບຂອງເອື້ອຍ ຊ່ວງໜຶ່ງກໍລະງັບເນາະລະ ລະງັບຄືກັນ ແລ້ວກໍຫາກໍມາເປີດໃຫ້ອີກໄດ໋. ລະງັບໄວ້ຊັ້ນແຫຼະ 3 ເດືອນກຳນົດມັນຈະໄດ້ມາເກົ່າ. ໂດຍ ບໍ່ຮູ້ເປັນຍ້ອນຫຍັງເນາະ. ຈັກ ມັນເວົ້າຍາກນະ. ກໍເວົ້າວ່າຖ່າຍເດັກນ້ອຍເດັກຫຍັງ ແຕ່ຄົນອື່ນກໍຖ່າຍຄືກັນ ແຕ່ວ່າມັນກໍບໍ່ຮູ້ວ່າມັນສາເຫດເກີດຈາກຫຍັງ ແຕ່ວ່າເກີດຈາກເດັກນ້ອຍຫັ້ນແຫຼະ ແຕ່ວ່າມັນບໍ່ຮູ້ວ່າມັນຕວດສອບແບບໃດຫັ້ນນະ. ບາງຄົນກໍຖ່າຍກໍບໍ່ເປັນ ບາງຄົນຖ່າຍກໍເປັນ ຈັ່ງໃດເວົ້າ AI ເນາະ ມັນຍາກນະ. ບາງຄົນກໍຖ່າຍຢູ່ລັກສະນະແບບດຽວກັນ ຄລິບກໍ ແຕ່ວ່າຂອງອ້າຍເພິ່ນເປັນ ຂອງອີກຄົນໜຶ່ງກໍບໍ່ໄດ້ຖ່າຍຄືຂອງບ່າວແກ້ວວ່າຫຍັງ ບ່າວຈິດນີ້ກໍບໍ່ປານໃດ ກໍເປັນ. ບ່າວຈິດກໍຄືວ່າເປັນໝົດບາດນີ້ ເປັນບໍ່ໄດ້ຖ່າຍຄລິບບ່າວຈິດກໍເນາະ. ເບິດຫົນທາງເລີຍເດ້. ລາວຢ່າເລີຍບໍ່? ບໍ່ໄດ້ຢ່າ ແຕ່ມັນປິດເບິດສາມຊ່ອງນະ. ສາມນະ. ຊ່ອງແລ້ວກໍຕ້ອງຫາ ອ້າວ ໃຫ້ຕັ້ງໃໝ່ອີກ. ອ້າວ ຄິດວ່າປິດສອງ ປິດເບິດສາມເລີຍບາດນີ້. ປິດເບິດເລີຍ. ໂອ້ ຢ້ານຢູ່ໄດ໋ ໃຜກໍໄດ້ ແນວເມື່ອຍເນາະ. ບໍ່ຈັກນະ ບໍ່ຈັກວ່າມື້ມັນຊິໄລ່ປິດແບບໃດຈັ່ງໃດ ບໍ່ຈັກ ລອງເບິ່ງ ຖ້າລອດກະບຸນຫຼາຍ. ນ້ອງບໍ່ຄ່ອຍຖ່າຍປານໃດມາ ເດັກນ້ອຍໄດ້ຫຍັງ. ບໍ່ໄດ້ຖ່າຍແລ້ວ ບໍ່ມີທາງໄປ. ແຈກເຄື່ອງແຈກຂອງບໍ່ໄດ້ຖ່າຍເດ້ ບໍ່ເປັນຫຍັງດອກ ເພາະວ່າມັນມີເບິດເດ້ຂອງອ້າຍ. ບາງທີຜູ້ທາງຫຼັງບໍ່ໃສ່ເສື້ອກໍມີ. ແມ່ນ ຄົບລົດເດັກນ້ອຍມາເດ້ ແຖວເຊໂປນນະ ແຈກເຄື່ອງແຈກຂອງ. ແມ່ນ ແມ່ນ ເອົາຕຽງລາວຖ່າຍແບບຊົມພູປິ ຖ່າຍຫຼາຍ ແກ້ເປືອຍແກ້ຫຍັງ ຈັກມັນຫຼາຍ ລືມເບິ່ງ ເທື່ອມາເບິດໝູ່ບ້ານເນາະ ໄປເບິ່ງທັນ ໃຜຊິທັນເນາະ. ບາງທີມັນເຫັນເລື່ອນໆຢູ່ຫຼັງພຸ້ນເນາະ. ແມ່ນ. ຢ່າ ໄດ້ໆ ເປັນຫຍັງ ສູ້ໄປ. ແມ່ນຫຍັງລະ ສູ້ໃໝ່ ເຫັດບໍ່? ແມ່ນເລີຍ ແມ່ນບໍ່? ປ້າ ເດັດແມ່ນລະ. ເຮົາບໍ່ກ້າເດັດ. ແມ່ນບໍ່? ເຈັບຂຶ້ນໄດ໋ບາດນີ້. ປ້າ ມີເຫົ່າພ້ອມຈັກບໍ່? ເຫົ່າອີກ. ຫວຍມີເຫັບແຕ່ມີເຫົ່າ ຢ່າເດ້ ວ່າເມື່ອຍກັນເດີ. ມານຳໝາບໍ່ ຫຼືມານຳຫຍັງ? ແມ່ນ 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 ນຳໝານີ້ ໝາຂຶ້ນແລ້ວເປັນ ມີ. ນ້ອງກໍໄປເລະ ໄປເລະ. ເອື້ອຍແຮ່ງບໍ່ໄດ້ໄປທາງໃດເລີຍ ເຂົາຈົນວ່າ ໂອ້ຍ ວ່າຖ່າຍແຕ່ໄປຫາໜໍ່ໄມ້ຄູ່ມື້ຄູ່ມື້ ເອົ້າ ມັນບໍ່ຈັກຖ່າຍ ຖ່າຍຫາໜໍ່ໄມ້ນີ້ແຫຼະວ່າ. ຍາກແທ້. ຊ່ວງນີ້ປະ ຝົນວ່າຕົກອີ່ຫຼີອີ່ຫຼອງເນາະ. ຈົນບໍ່ໄດ້ອອກຈາກບ້ານເລີຍ. ໄປໃສບໍ່ໄດ້ເລີຍ. ໄປໃສກໍບໍ່ໄດ້ ແລ້ວກໍບໍ່ມີທາງໄປຖ່າຍກັບປານນີ້ນະ. ແມ່ນ ມັນບວກເຂົ້າກັນເດ້. ແມ່ນ ກໍອັນຕູ້ເລີຍແຫຼະ ບໍ່ມີທາງໄປ ຈັກຊິໄປທາງໃດ. ໄປ ທ່ານຈະໄປຢ້ຽມ. ໂອເຄ ອ້າຍ ໂອເຄ. ໂດຍ. ໂດຍ ໝົດແລ້ວພີ່ນ້ອງ ບໍ່ໄດ້ພໍ້ເພິ່ນທາງອ້າຍແລ້ວກໍປ້າ. ມີບໍ່ແຕ່? ມີບໍ່ ຟາງໝາກບວບ? ຮະ? ຢູ່ ຝົນຕົກຫຼາຍ ມັນຍັງບໍ່ທັນໄດ້ຈັບ ມັນເລີ່ມ ມັນຫາກະອັນນັ້ນ ຝົນມັນຕົກພິລຶກໂພດ. ໝາກບວບຈົນຊິຕາຍແລ້ວພໍ່ແມ່ພີ່ນ້ອງ ມັນຝົນພິລຶກໂພດ. ຈະເອ ໂດຍ ສະບາຍດີເດີ ມື້ນີ້ມາລັກ ມາລັກເດີມື້ນີ້. ມັນອັນນັ້ນ ແກງໜໍ່ໄມ້ອີກໄດ໋ມື້ນີ້ ພໍ່ແມ່ພີ່ນ້ອງ. ມັນຈົນຊິຕາຍແລ້ວ ເບິ່ງແດ່ ມັນອັນນ່ະ ມັນຝົນຕົກພິລຶກໂພດ. ນີ້ ນີ້ ຕົວນີ້ກໍໄດ້ ນີ້ ນີ້ ໄປສອນມັນນີ້ ມັນຝົນພິລຶກໂພດນີ້ ມັນກໍເລີ່ມຊິເປັນໝາກແລ້ວນະ ໝາກບວບນີ້. ຕອນນັ້ນຈໍບັກຫຼາຍເນາະ. ມັນເຮັດໄດ້ ຝົນມັນບໍ່ເຊົາຈັກເທື່ອນີ້ ກໍຝົນເຊົາມັນກໍຊິໄຄຢູ່ດອກ. ດຽວເຈົ້າມາ ເຫັນເຈົ້າພາຍກະເປົາ. ຮະ? ນ້ອງກະແຕມາຂໍຜາງໝາກບວບ ເພິ່ນຊິແກງໜໍ່ໄມ້ແລງເນາະ ພໍ່ແມ່ພີ່ນ້ອງ. ສາວນາງກະ ບ່າວຕຽງມາຫາຢູ່ເຮືອນ ເພິ່ນມາທາງພີ້ ເພິ່ນມາວຽກພີ້ ແລ້ວເພິ່ນກໍເລີຍມາແວະຫຼິ້ນນຳ ພໍ່ແມ່ພີ່ນ້ອງ. ສາວນາງກະ ໂອ້ຍ ກໍດີມົກດີໃຈເນາະ ນ້ອງນົງເພິ່ນກະບໍ່ເຄີຍປະບໍ່ເຄີຍຖິ້ມສາວນາງ ແລ້ວກໍຍັງມາແວະມາຖາມຂ່າວວ່າເປັນແນວໃດ ຢູ່ດີມີແຮງບໍ່ ເພິ່ນກໍຍັງອັນນັ້ນ ກະສາວນາງກະດີມົກດີໃຈ ພໍ່ແມ່ພີ່ນ້ອງເນາະ. ອັນເວົ້າແລ້ວກໍລືມຖາມວ່າຖ້າແມ່ເປັນແນວໃດ ສາວນາງກໍໄດ້ ໂອ້ຍ ຂ້າແຕ່ເວົ້າແບບອັນນັ້ນ ໂດດລືມຖາມວ່າຖ້າແມ່ເປັນແນວໃດ. ເອົ້າ ຢ່າເປັນຫຍັງ ມື້ແລງຍັງຊິເມືອຫາເພິ່ນຢູ່ ຖ້າເບິ່ງປັດ ຝົນເຊົາຕົກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ແຫຼະ ຫາກະວ່າເຫັນຕອນແລງນີ້ແຫຼະ ຝົນບໍ່ຕົກ ຄືນນີ້ກະຕົກ ຈົນວ່າເບິດມື້ ຫາກະແລງໆນີ້ແຫຼະ ຝົນບໍ່ຕົກ ຫາປະມານ 4 ໂມງປາຍນີ້ແຫຼະ ຝົນຢຸດຕົກ. ມາແລ້ວກະຊື້ໄປສັ່ງຊື້ຂະໜົມມາໃຫ້ຫຼານເພິ່ນ ຊື້ໝາກແຕງ ຊີ້ແຫຼະ ກະມາ ເອື້ອຍເຮົາບໍ່ມີແນວຝາກນ້ອງເລີຍ. ສາວນາງຂຶ້ນມາແຕ່ລ້ຽງງົວ ລ້ຽງງົວ ແລ້ວກະຊື້ນ້ຳມາເລີຍ ແລ້ວກະເຫັນລົດວ່າ ເອົ້າ ວ່າລົດຂາວໆບໍ່ມາ ປັດບໍ່ແມ່ນ ຈະເອ ວ່າເພິ່ນມາກັບບ່າວເມກເນາະ. ເອົ້າ ຊັ້ນກະສຳລັບຄລິບນີ້ກະພໍ່ແມ່ພີ່ນ້ອງ ກະນ້ອງນົງມາຢ້ຽມມາຢາມເນາະ ກະຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີເບິດທຸກຜູ້ທຸກຄົນ ທີ່ມາຕິດຕາມ ແລ້ວກະຮັບຊົມຄລິບສາວນາງ ຝາກກົດໄລ ກົດແຊ ກົດກຳລັງໃຈສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ ແລ້ວກະບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ສາວນາງກະຊິລາໄປແລ້ວ ພໍ່ແມ່ພີ່ນ້ອງ ກະສະບາຍດີ.